ສຳລັບການຕັ້ງຄ່າເວລາຂອງກ້ອງລຸ້ນນີ້ເນາະ ໃຫ້ຢຸດການບັນທຶກບາດໜຶ່ງ ແລ້ວກໍເຂົ້າເມນູເນາະ. ເຂົ້າເມນູ ມີໄອຄອນນີ້ຂຶ້ນມາ ແລ້ວກົດ V ເນາະ ເພື່ອສະຫຼັບ. ຕອນນີ້ມັນເຂົ້າໂໝດວິດີໂອຢູ່ເນາະ ໃຫ້ມັນສະຫຼັບມາໂໝດລະບົບອີກເນາະ. ກົດ V ໜຶ່ງ ຕອນນີ້ມາຢູ່ໂໝດສະແດງເນາະ ກົດອີກບາດໜຶ່ງເນາະ ມາເຂົ້າສູ່ຄຳວ່າລະບົບ. ຫຼັງຈາກນັ້ນເລື່ອນຊ້າຍເລື່ອນຂວາເນາະ ເລື່ອນມາຫາຄຳວ່າຕັ້ງຄ່າເວລາກັບວັນທີເນາະ. ວັນທີເຮົາກໍມາຕັ້ງໃຫ້ມັນຖືກເນາະ ວັນ 25 ເດືອນ 10 ເນາະ ຕົກລົງໄປເລີຍເນາະ ວັນທີ 28 ເນາະ ຄືມື້ນີ້ກໍເລື່ອນໄປຫາຄຳວ່າ 28 ເນາະ. ຫຼັງຈາກວັນທີແລ້ວກໍກົດຕົກລົງເນາະ ຕຶບ ວັນທີມັນກໍຊິຖືກເນາະ. ແລ້ວກໍມາເລື່ອນຕັ້ງຄ່າເວລາເນາະ ເວລາກໍກົດເລື່ອນລົງມາເນາະ ມາຫາຄຳວ່າເວລາ ກົດຕົກລົງເຂົ້າໄປເນາະ. ກໍຕັ້ງຄ່າເວລາໃຫ້ມັນຖືກກັບຕອນນີ້ເນາະ. ດຽວເບິ່ງໂມງ ສົມມຸດວ່າຕອນນີ້ 12 ໂມງ 51 ເນາະ ກໍຕັ້ງໃຫ້ມັນຖືກ 12 ໂມງ 12 ໂມງຖືກແລ້ວ ກົດຕົກລົງເນາະ. ໄປຫາຄຳວ່ານາທີ ໄປຫາ 51 51 ນາທີເນາະ ຖືກແລ້ວກໍກົດຕົກລົງເນາະ. ຫຼັງຈາກແລ້ວທັງໝົດກໍກົດເຂົ້າສູ່ຄຳວ່າເມນູນີ້ ກັບມາໜ້າແລກມັນ ຕຶບເນາະ. ຫຼັງຈາກແລ້ວທັງໝົດນີ້ ວັນທີກໍຊິຂຶ້ນມາແລ້ວເນາະ ວັນທີ 28 ເດືອນ 10 12 ໂມງ 51 ເນາະ ຖືກຕ້ອງລະ ປະມານນີ້ແຕ່ລະຈຸດ.